ທຸກຄົນເນາະ ເປີດພາບມາໃນມື້ນີ້ກະ ທຸກຄົນ ຢູ່ຖຽງນານ້ອຍ ທົ່ງໄຮ່ທົ່ງນາເນາະ ກັບຜູ້ສາວສາວນ້ອຍ ທຸກຄົນເອີຍ. ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີທຸກຄົນ. ມື້ນີ້ທຸກຄົນເນາະ ກໍໄດ້ມາຫານ້ອງເພິ່ນເປັນມື້ແລກທຸກຄົນເອີຍ ກໍຢາກຮູ້ຊື່ສຽງນາມທາງນ້ອງເພິ່ນແຫຼະເນາະ. ຊື່ຈັ່ງໃດນ້ອງຫຼ້າ? ຊື່ນ້ອງນ້ຳຝົນ. ນ້ອງນ້ຳຝົນ. ແມ່ນ. ມີອາຍຸຈັກປີແລ້ວ? 16 ປີ. ອາຍຸ 16 ປີເນາະ. ແມ່ນ. ຄືມາມື້ນີ້ກໍອອກມາຖ່າຍຄລິບຖ່າຍທຳເປັນຄັ້ງແລກເນາະ. ແມ່ນ. ຈັ່ງໃດນ້ອງຫຼ້າ ມາເປີດຄລິບໃນມື້ນີ້ຈັ່ງໃດ ຢາກມີຜູ້ບ່າວບໍ່ ຫຼືວ່າແນວໃດ? ຢາກເປີດໃຈຫາຄົນຄຸຍ. ໂອ້ ທີ່ຜ່ານມາເຄີຍລົມຜູ້ບ່າວບໍ່? ເຄີຍ. ໄປໃສແລ້ວດຽວນີ້? ຢ່າລົມແລ້ວ ຫຼືວ່າຍັງລົມຢູ່? ຢ່າແລ້ວ. ໂອ້ ເປັນໃດລົມຜູ້ບ່າວແຕ່ກີ້ ເປັນໃດນ້ອງຫຼ້າ ມັນລົມກັນດົນບໍ່? ກະບໍ່ດົນປານໃດ. ຜູ້ບ່າວລຸ້ນລາວຄາວດຽວກັນບໍ່? ແມ່ນ ລຸ້ນລາວຄາວດຽວກັນມີ. ໂດຍ ແຕ່ວ່າຕອນນີ້ນະຖືວ່າເປັນໂສດແລ້ວເນາະ. ແມ່ນ. ນະ ກໍເລີຍມາເປີດຄລິບເປີດໃຈເນາະ. ໂດຍ. ຢາກໄດ້ຄົນໂອ້ຄົນລົມ ຢາກໄດ້ແຟນວ່າຊັ້ນຊະເນາະ. ຄືນ້ອງອາຍຸ 16 ປີນີ້ ຖ້ານ້ອງຢາກໄດ້ຄົນເຂົ້າມາຈີບ ຫຼືວ່າຢາກໄດ້ມາເປັນແຟນນີ້ ຊິເອົາອາຍຸຫຼາຍປານໃດ? ປະມານ 50 ລົງມາ. 50 ລົງມາ. ຄືຢາກໄດ້ອາຍຸຫຼາຍແທ້ນ້ອງຫຼ້າ? ເປັນຈັ່ງໃດ ຄືວ່າຢາກມັກບ່າວອາຍຸຫຼາຍ? ກໍມັກ. ໃຈມັກແມ່ນບໍ່? ແມ່ນ. ຄືມັກລະມັກໂລດເນາະ. ແມ່ນ. ຢ້ານວ່າຄືນ້ອງອາຍຸ 16 ປີ ຍັງບໍ່ໄດ້ຜູ້ບ່າວແບບ 18 19 20 ປີນີ້ ໄດ້ບໍ່ຊ່ຳນີ້ກະ? ໄດ້. ໄດ້ຢູ່ເນາະ. ກໍຄືວ່າອາຍຸ 50 ລົງມາເນາະ. ແມ່ນ. ໂດຍ ຄົນອາຍຸ 50 ລົງມານີ້ ແນ່ນອນນ້ອງຫຼ້າ ບາງທີເພິ່ນກໍອາດຈະເຄີຍມີຄອບມີຄົວເນາະ ອາດຈະເຄີຍສ້າງຄອບຄົວມາແລ້ວນີ້ ນ້ອງກໍຊິລົມເພິ່ນໄດ້ບໍ່? ໄດ້. ລົມໄດ້ບໍ່? ລົມໄດ້. ໝັ້ນໃຈເນາະ? ໝັ້ນໃຈ. ເພິ່ນອາດຈະບໍ່ຫຼໍ່ເດ້. ບໍ່ຫຼໍ່ກໍຮັບໄດ້. ບໍ່ຫຼໍ່ຮັບໄດ້ແມ່ນບໍ່? ແມ່ນ. ທຸກຄົນເນາະ ກໍຄືມາເປີດໃຈ ພໍ່ຮ້າງພໍ່ໝ້າຍລູກຕິດກໍຄືໄດ້ເນາະ? ໄດ້ເບິດ. ແລ້ວຈັ່ງໃດ ຄືນ້ອງນີ້ຈັ່ງໃດ ຫາຄົນຄຸຍນີ້ ກໍສະແດງວ່າຍັງບໍ່ທັນພ້ອມສະຫຼະໂສດບໍ່ ຫຼືວ່າພ້ອມແດ່? ພ້ອມ. ພ້ອມສະຫຼະໂສດ? ແມ່ນ. ໂອ້ ໝັ້ນໃຈບໍ່ນ້ອງນະ? ໝັ້ນໃຈ. ໝັ້ນໃຈເນາະ. ແມ່ນ. ຖ້າມີຄົນເຂົ້າມາຈີບນ້ອງນີ້ ຊິສຶກສາກັບເພິ່ນດົນບໍ່? ປະມານ 5-6 ເດືອນ. ປະມານ 5-6 ເດືອນ. ແມ່ນ. ຖ້າວ່າໝັ້ນໃຈນີ້ ເພິ່ນຢາກມາຂໍນີ້ເອົາບໍ່? ເອົາ. ໝັ້ນໃຈເນາະ? ໝັ້ນໃຈ. ໂດຍ ແຕ່ຄວາມສ່ວນຕົວນ້ອງນີ້ມີສະເປັກຢູ່ບໍ່ ແບບມັກຜູ້ຊາຍແບບໃດຫັ້ນນະ? ມັກຜູ້ຊາຍທຳມະດາ ແຕ່ວ່າສູງກວ່າ. ໂອ້ ມັກຄົນສູງກວ່າ. ແມ່ນ. ເອົາ ສູງສ່ຳໃດນ້ອງ? ສູງກວ່າເຮົາ. ນ້ອງສູງເທົ່າໃດຕອນນີ້? ສູງ 122. ສູງ 122. ແຕ່ວ່າມັກຜູ້ຊາຍຄົນທີ່ສູງກວ່ານ້ອງເນາະ. ແມ່ນ. ອາຍຸຫຼາຍກວ່າ ແລ້ວກໍມີຄວາມສູງກວ່ານ້ອງເນາະ. ແມ່ນ. ໂອ້ ໂດຍ ໃນເລື່ອງການທີ່ນ້ອງບອກວ່າຢາກພ້ອມສະຫຼະໂສດພາຍໃນ 5-6 ເດືອນເນາະ. ໂດຍ. ນ້ອງໄປຢູ່ນຳເພິ່ນໄດ້ບໍ່? ຢູ່ໄດ້. ໄປຢູ່ນຳເພິ່ນໄດ້ເນາະ? ໄດ້. ໄປຢູ່ໄທກໍໄດ້ບໍ່? ໄດ້. ເຄີຍໄປບໍ່ປະເທດໄທ? ຍັງບໍ່ເຄີຍ. ຍັງບໍ່ເຄີຍເນາະ. ຖ້າວ່າມີແຟນ ຫຼືວ່າມີສາມີຢູ່ຝັ່ງໄທນີ້ກໍສາມາດໄປຢູ່ໄດ້ເນາະ? ໄດ້. ແຕ່ໃນເຮືອນນ້ອງໄດ້ສາມີກັນທັງໝົດເທົ່າໃດນ້ອງ? ຈັກຄົນ? ມີກັນຫ້າຄົນ. ຫ້າຄົນບໍ່? ແມ່ນ. ນ້ອງເປັນຄົນທີເທົ່າໃດ? ເປັນຄົນແລກ ເປັນຄົນທີໜຶ່ງ. ຄົນທີໜຶ່ງ. ເປັນລູກສາວກົກບໍ່? ແມ່ນ. ໂອ້ ມີນ້ອງບໍ່? ມີນ້ອງສອງຄົນ. ໂອ້ ມີນ້ອງສອງຄົນເນາະ. ແລ້ວປັດຈຸບັນນີ້ຢູ່ໃນເຮືອນໃນຊານນ້ອງເພິ່ນເຮັດອາຊີບຫຍັງ ພໍ່ກັບແມ່? ເປັນທະຫານ. ໂອ້ ເປັນໝົດສອງບໍ່? ເປັນແຕ່ພໍ່. ເປັນແຕ່ພໍ່ເນາະ ແມ່ເປັນປະຊາຊົນ. ແມ່ນ. ໂອ້ ແລ້ວທຸກມື້ນີ້ນ້ອງໄດ້ເຮັດຫຍັງທຸກມື້ນີ້? ໄດ້ເຮັດວຽກເຮັດງານຫຍັງຢູ່ບໍ່? ກໍເຮັດຢູ່ ໄດ້ເຮັດ. ເຮັດວຽກແນວໃດນ້ອງລະ? ເຮັດວຽກແບບເສີບອາຫານ. ເສີບອາຫານ. ແມ່ນ. ຢູ່ຕາມຮ້ານອາຫານບໍ່? ແມ່ນ. ໂອ້ ເຮັດຢູ່ຫັ້ນດົນປານໃດແລ້ວ? ເຮັດໄດ້ປະມານ 3-4 ເດືອນແລ້ວ. 3-4 ເດືອນ ຄືປັດຈຸບັນນີ້ນ້ອງນີ້ຫາເງິນໃຊ້ຕົວເອງແມ່ນບໍ່? ແມ່ນ. ບໍ່ໄດ້ຂໍພໍ່ນຳແມ່ບໍ່? ບໍ່. ໂອ້ ຫາເງິນໃຊ້ເອງແລ້ວ. ເດືອນໜຶ່ງຫຼາຍປານໃດນ້ອງໄດ້ເຮັດວຽກນີ້ນະ? ປະມານ 1.5 ລ້ານ. ໂອ້ ໄດ້ເງິນມານີ້ແບ່ງຢູ່ບໍ່ ຫຼືວ່າເກັບໄວ້ໃຊ້ຜູ້ດຽວ? ແບ່ງ. ແບ່ງແບບໃດ ໃຫ້ແມ່ໃຫ້ພໍ່ ຫຼືໃຫ້ໃຜນຳແດ່? ແບ່ງໃຫ້ແມ່ໃຫ້ພໍ່ ແລ້ວກໍເກັບໄວ້ໃຊ້ເອງນຳ. ໂອ້ ໂດຍ ໂດຍ ເນາະ ກໍຖືວ່າໃນທຸກມື້ນີ້ ຫຼືປັດຈຸບັນນີ້ນ້ອງນີ້ຫາເງິນເນາະ ໂດຍ ຫາເງິນໃຊ້ເອງໂດຍການທີ່ເປັນເດັກເສີບແມ່ນບໍ່? ແມ່ນ. ນ້ອງເຮັດວຽກຈັກໂມງນະ? ນ້ອງເຮັດວຽກປະມານ 6 ໂມງ. ເລີກໄດ້ຊະ? ເລີກປະມານ 9 ໂມງ 10 ໂມງ. 9 ໂມງ 10 ໂມງກາງຄືນເນາະ. ແມ່ນ. ເປັນໃດ ລູກຄ້າຫຼາຍບໍ່ແຕ່ລະມື້? ບາງມື້ກໍຫຼາຍ ບາງມື້ກໍໜ້ອຍ. ໂອ້ ແລ້ວແຕ່ບາງມື້ເນາະ. ເມື່ອຍບໍ່? ກໍເມື່ອຍ. ເມື່ອຍຢູ່ເນາະ ແຕ່ກໍຕ້ອງສູ້ເນາະ. ແມ່ນ. ຍ້ອນວ່າເຮົານີ້ຢາກໄດ້ເງິນເນາະ ງ່າຍກັນເນາະ. ໃນການທີ່ເຮົາຢູ່ລ້າໆນີ້ ເງິນບໍ່ມາຫາເຮົາເດ້ ຕ້ອງໄປຫາເງິນ ເຮົາຈັ່ງຊິໄດ້ເງິນໃຊ້ເນາະ. ແລ້ວນ້ອງນີ້ຈັ່ງໃດ ຮຽນຈົບແລ້ວບໍ່ ຫຼືວ່າຍັງນະ? ຍັງ ຍັງບໍ່ທັນຈົບ. ຍັງຮຽນບໍ່ທຸກມື້ນີ້? ຮຽນ. ນ້ອງຮຽນຢູ່ຫ້ອງໃດ? ຫ້ອງ ມ.6. ມ.6 ແລ້ວ. ແມ່ນ. ຊິຮຽນໃຫ້ຈົບ ມ.7 ພຸ້ນບໍ່? ແມ່ນ. ຄືນ້ອງຍັງຮຽນ ແຕ່ແບບວ່າ ຄືນ້ອງແບບວ່າສະຫຼະໂສດໃນ 5-6 ເດືອນນີ້ເດ້ຊະ ຖ້າມີຄົນມາມັກນີ້ກໍຊິອອກໂຮງຮຽນເລີຍບໍ່? ກໍຍັງບໍ່ພາອອກ ກໍຮຽນໃຫ້ຈົບກ່ອນ. ຮຽນໃຫ້ຈົບກ່ອນ. ແມ່ນ. ໂອ້ ກໍຄືເຫັນນ້ອງວ່າ ອອກສະຫຼະໂສດເນາະ ກໍຄືຕ້ອງລໍໃຫ້ຮຽນຈົບແມ່ນບໍ່? ແມ່ນ. ກໍສະແດງຍັງເປັນປີພຸ້ນເດ້ເນາະ. ແມ່ນ. ເພາະວ່າປີນີ້ ມ.6 ແມ່ນບໍ່? ຍັງບໍ່ທັນຈົບເນາະ. ປີໜ້າກໍຕໍ່ ມ.7 ແມ່ນບໍ່? ໂດຍ. ກໍຖືວ່າໃນຊ່ວງນີ້ກໍຄືແບບເວົ້າງ່າຍໆ ຄືຢາກໄດ້ຄົນຄຸຍເນາະ ຢາກມີຄົນມາໃຫ້ກຳລັງໃຈເນາະ. ຢາກມີແຟນ ໝູ່ຄູ່ມີແຟນໝົດແລ້ວບໍ່ຊະ? ໝູ່ຄູ່ກໍຍັງບໍ່ທັນມີ. ຍັງບໍ່ທັນມີຄືກັນ ຍັງໂສດຄືກັນຢູ່. ແມ່ນ. ໂດຍ ກໍຄືມື້ນີ້ກໍຄືວ່າພັກໂຮງຮຽນເນາະ. ໄປໂຮງຮຽນ ໄປມາຈັ່ງໃດໂຮງຮຽນນີ້? ໄປລົດຮັບຈ້າງບໍ່ ຫຼືໄປລົດຕົວເອງ? ນ້ອງຍ່າງໄປ. ໂຮງຮຽນຢູ່ໃກ້ເຮືອນບໍ່? ກໍບໍ່ໄກປານໃດ. ເປັນຫຍັງຄືຕ້ອງ ຄືຍ່າງໄປຊະ? ບໍ່ມີລົດບໍ່ ຫຼືວ່າແນວໃດ? ບໍ່ມີລົດ. ບໍ່ມີລົດ. ແມ່ນ. ບໍ່ມີລົດສັກຄັນເລີຍບໍ່ໃນເຮືອນ? ມີແຕ່ວ່າລົດແມ່ ແມ່ນ້ອງເອົາໄປວຽກ. ໂອ້ ນ້ອງກໍຕ້ອງໄດ້ຍ່າງໄປ. ມີລົດຄັນດຽວ. ແມ່ນ. ໂດຍ ນ້ອງກໍຕ້ອງໄດ້ຍ່າງໄປໂຮງຮຽນແມ່ນບໍ່? ແມ່ນ. ຮອດບໍ່ຫຼັກ? ນ້ອງກະໄດ້ບໍ່ ນ້ອງຍ່າງຈັກນາທີຈັ່ງຮອດໂຮງຮຽນ ຈາກເຮືອນນ້ອງໄປ? ປະມານ 30 ນາທີ. 30 ນາທີ. ໂອ້ ຖືວ່າໄກ ໄກເຕີບເນາະ ປະມານ 30 ນາທີນີ້. ຊ່ວງນີ້ກໍອາກາດຮ້ອນຊ້ຳເນາະ. ຍ່າງຄົນດຽວບໍ່ ຫຼືຍ່າງໄປກັບໝູ່? ຍ່າງໄປກັບໝູ່. ໂອ້ ດີແຕ່ຍັງມີໝູ່ເນາະ. ໂດຍ. ໄປຈັ່ງໃດຕອນທ່ຽງໄດ້ຊະ ກິນເຂົ້າໃນໂຮງຮຽນບໍ່ ຫຼືວ່າມາກິນເຮືອນ? ມາກິນຢູ່ເຮືອນ. ກິນເຮືອນ. ໂອ້ ຍ່າງຫຼົບໄປຫຼົບມາເນາະ. ຢ່າງໜ້ອຍກໍບໍ່ມີລົດຈັກກັບລົດຖີບກໍຂີ່ບໍ່? ບໍ່ມີ. ລົດຖີບກໍບໍ່ມີ. ບໍ່ມີ. ຂີ່ເປັນບໍ່ລົດຈັກກະ? ຂີ່ເປັນ. ຂີ່ເປັນເນາະ. ຮຽນແລ້ວລົດຈັກກະເນາະ. ໂດຍ. ໂອ້ ໂດຍ ທຸກຄົນ ຄືໃນປັດຈຸບັນນີ້ກໍຍັງຮຽນຢູ່ ມ.6 ແຕ່ວ່າມື້ນີ້ວັນຢຸດ ໄດ້ໂອກາດມາເປີດໃຈເນາະ ເປີດໃຈຫາແຟນເນາະ. ຖ້າຄຸຍຖືກອົກຖືກໃຈກໍຈັ່ງວ່າກັນນ້ອງຫຼ້າເນາະ. ໂດຍ. ຄືນ້ອງມາເປີດໃຈຈັ່ງຊີ້ນີ້ ທາງເຮືອນ ຫຼືວ່າພໍ່ກັບແມ່ເພິ່ນຮັບຮູ້ນຳຢູ່ບໍ່? ຮັບຮູ້. ເພິ່ນບໍ່ໄດ້ຫ້າມ ບໍ່ໄດ້ຫຍັງບໍ່ຊະ? ບໍ່ ເພິ່ນບໍ່ໄດ້ຫ້າມ. ບໍ່ໄດ້ຫ້າມ. ເປັນແລ້ວແຕ່ທາງນ້ອງບໍ່? ໂດຍ. ໂອ້ ບໍ່ແມ່ນຫຍັງດອກ ກໍຢ້ານວ່າເປີດມາແລ້ວ ເມືອບັດແມ່ເຫັນແມ່ຮ້າຍບໍ່ໄດ້ເດ້. ຄຸຍກັນແລ້ວເນາະ. ແມ່ນ. ໂອເຄຊະທຸກຄົນເລີຍ. ບາງທີຄົນທີ່ເຂົ້າມາຈີບເພິ່ນກະບໍ່ກ້າ ມັນກະມີ ບາງຄົນກະຢ້ານວ່າ ຢ້ານນ້ອງມີບັນຫາກັບຄອບຄົວຊີ້ນະ. ຄືຕົກລົງກັນລຽບຮ້ອຍເນາະ. ແມ່ນ. ໂດຍ ກະວ່າຮຽນຈົບ ມ.7 ນີ້ ວາງແຜນຊິຮຽນຕໍ່ບໍ່ ຫຼືວ່າແນວໃດ? ຮຽນຕໍ່. ວາງແຜນໄວ້ແມ່ນບໍ່? ແມ່ນ. ນ້ອງວາງແຜນຊິຮຽນຕໍ່ຫຍັງ? ຮຽນຕໍ່ເປັນຄູ. ໂອ້ ເປັນຄູ. ແມ່ນ. ອັນນີ້ຄືຄວາມຝັນ ຫຼືວ່າອະນາຄົດທີ່ຊິວາງໄວ້ເນາະ. ແມ່ນ. ກະມາລຸ້ນກັນນ້ອງຫຼ້າເນາະ ວ່າຊິເປັນໄປຕາມແບບເຮົາຕັ້ງໃຈໄວ້ຫຼືບໍ່ເນາະ. ຜູ້ຊາຍເນາະທີ່ເຂົ້າມາຈີບນ້ອງນີ້ ສ່ວນຫຼາຍເພິ່ນກະຊິມີແບບວ່າອາດຈະກິນດື່ມບໍ່ ກິນເຫຼົ້າກິນເບຍ ສູບຢານີ້ນະ ນ້ອງຊິລົມນຳເພິ່ນໄດ້ບໍ່? ລົມໄດ້. ສູບຢາກໍໄດ້ບໍ່? ສູບຢາບໍ່ໄດ້. ບໍ່ມັກເນາະ ຄົນສູບຢາເນາະ. ບໍ່ມັກ. ແຕ່ວ່າກິນເບຍໄດ້ຢູ່? ໄດ້. ໂດຍ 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 ເນັ້ນແຕ່ຄວາມສູງ ຄັນຕ່ຳກວ່ານີ້ບໍ່ມັກບໍ່? ບໍ່ມັກ. ບໍ່ມັກ ມັກຄົນສູງກວ່າເນາະ. ແມ່ນ. ຢ່າງໜ້ອຍກໍສູງ 150 ຂຶ້ນໄປເນາະນ້ອງຫຼ້າ. ໂດຍ. ໂດຍ ທຸກຄົນເລີຍ ຝາກໜຸ່ມໆແຫຼະທຸກຄົນ ຄືມາໃນມື້ນີ້ໄດ້ສາມີບອດ ຖ້າແບບວ່າເພິ່ນຢາກເຂົ້າມາຈີບ ຢາກແຊັດ ຢາກໂທກັບນ້ອງນະ ທາງໃດຫັ້ນລະ ໂທຄຸຍນຳທາງໃດ? ທາງລາຍ. ທາງລາຍເນາະ. ແມ່ນ. ມີແຕ່ລາຍບໍ່? ແມ່ນ. ແບບເຟສບໍ່ ວັອດແອັບບໍ່ ນ້ອງບໍ່ໄດ້ຫຼິ້ນບໍ່? ນ້ອງຫຼິ້ນແຕ່ເຟສກັບລາຍ. ເຟສກັບລາຍແມ່ນບໍ່? ແມ່ນ. ໂອ້ ກໍຄືໃນຊ່ວງນີ້ກໍສະດວກຄຸຍຢູ່ແມ່ນບໍ່? ສະດວກ. ແຕ່ເວລານ້ອງໄປເຮັດວຽກອະ ຊິມີເວລາລົມບໍ່ຊະ? ມີ. ເຖົ້າແກ່ ຫຼືວ່າເຈົ້າຂອງຮ້ານເພິ່ນບໍ່ໄດ້ຮ້າຍ ບໍ່ໄດ້ວ່າບໍ່? ບໍ່ ບໍ່ໄດ້ຮ້າຍ. ແບບວ່າເສີບຫຍັງໃຫ້ລູກຄ້າແລ້ວກໍຫຼິ້ນໂທລະສັບໄດ້ບໍ່? ໄດ້. ໂອ້ ໂດຍ ໄປເຮັດວຽກໃສ ໄປໄດ້ ໄປເຮັດວຽກນະ ຍ່າງໄປບໍ່ ຫຼືຂີ່ລົດໄປ? ຍ່າງໄປ. ຍ່າງໄປອີກ? ແມ່ນ. ຢູ່ໃກ້ບໍ່ ຫຼືຢູ່ໄກບັດນີ້? ໃກ້. ຢູ່ໃກ້. ໂດຍ. ໂອ້ ດີຢູ່ຊັ້ນເນາະ ແຕ່ວ່າຊ່ວງໄປວຽກມັນຖືກຊ່ວງບໍ່ແດດປານໃດເນາະ. ແມ່ນ. ເລີກໂຮງຮຽນແລ້ວໄປເຮັດວຽກບໍ່ບັດນີ້? ແມ່ນ. ແຕ່ວ່າເລີກຮຽນຕອນແລງແລ້ວກໍອາບນ້ຳໃນແລ້ວກໍໄປເຮັດວຽກຕໍ່? ແມ່ນ. ໂອ້ ບາງມື້ກໍບໍ່ໄດ້ໄປ. ໄປແຕ່ບາງມື້. ສະແດງວ່າເງິນນີ້ໄດ້ເປັນວັນແມ່ນບໍ່? ໂດຍ. ຖ້າເຮັດເຕັມເດືອນກໍໄດ້ຄືນ້ອງວ່າລ້ານປາຍເນາະ. ແມ່ນ. ໂດຍ ໂດຍ ເອົາງ່າຍໆ ຄືນ້ອງນີ້ກໍຮຽນແດ່ ຫາເງິນແດ່ເນາະ. ຖືວ່າເກັ່ງ ໂຕນ້ອຍໆ ໂຕນ້ອຍໆ ທຸກຄົນ ຖືວ່າມີຄວາມສາມາດສູງຢູ່ກັບນ້ອງເພິ່ນ. ນ້ອງມັກຜູ້ຊາຍນິໄສແບບໃດຊະນ້ອງ? ນ້ອງມັກນິໄສດີ. ນິໄສດີ ລ່າເລີງ. ລ່າເລີງ. ຕະຫຼົກ. ຕະຫຼົກ. ມັກຄົນອາລົມດີ. ແມ່ນ. ເວລາລົມມັນກໍຊິໄດ້ບໍ່ເຫງົາເນາະ. ໂດຍ. ຊິໄດ້ເຮຮາມ່ວນຊື່ນ. ເລື່ອງການເວົ້າການຈາ ຫຼືວ່າເລື່ອງອາລົມເພິ່ນເດຊະນ້ອງລະ? ອາລົມ. ມັກຄົນອາລົມແບບໃດ? ມັກຄົນອາລົມດີ. ອາລົມດີ ອາລົມເຢັນບໍ່? ແມ່ນ. ຄົນໃຈເຢັນບໍ່ເນາະ? ໃຈຮ້ອນນີ້ຄືຊິບໍ່ໄດ້ແລ້ວນ້ອງຫຼ້າເນາະ. ບໍ່ໄດ້. ມັນຊິຢູ່ນຳກັນຍາກ ມັກຄົນແບບໃຫ້ມີເຫດມີຜົນເນາະ. ດ້ວຍຄວາມທີ່ວ່າເຮົານີ້ກໍເປີດໃຈຫາຄົນທີ່ມີອາຍຸຫຼາຍກວ່າເຮົາຢູ່ແລ້ວເນາະ. ຢາກໃຫ້ເພິ່ນເຂົ້າມາແບບເປັນຜູ້ໃຫຍ່ ເປັນຜູ້ໃຫ້ຄຳປຶກສາເຮົາເນາະ. ແມ່ນ. ໂດຍ ໂດຍ ເອົ້າ ກໍຕາມນັ້ນແຫຼະທຸກຄົນເອີຍ. ຄືໃນມື້ນີ້ຄືນ້ອງນ້ຳຝົນເນາະ ເພິ່ນກໍຢາກໄດ້ແຟນ ຢາກໄດ້ຄົນໂອ້ຄົນລົມຄົນຄຸຍແຫຼະທຸກຄົນເອີຍ. ເພິ່ນກໍມາເປີດໃຈ ແຕ່ວ່າໃນຊ່ວງນີ້ເພິ່ນກໍຍັງຮຽນຢູ່ ແຕ່ວ່າຖ້າຄຸຍກັນແລ້ວ ມັກຮັກກັນອີ່ຫຼີເນາະ ກໍຈັ່ງວ່າກັນນ້ອງຫຼ້າເນາະ ຕອນນີ້ເນາະ. ໂດຍ ໂດຍ ມື້ນີ້ທາງບ່າວແຊບກໍຊິບໍ່ຫຍັງຫຼາຍເດ້ຄົນເນາະ ກໍຊິຂໍສຳພາດນ້ອງເພິ່ນສ່ຳນີ້ກ່ອນ. ມື້ໃນໂອກາດໄດ້ມາພໍ້ກັນຈັ່ງວ່າກັນໃໝ່ເນາະນ້ອງເນາະ. ໂດຍ ໂດຍ ໂອເຄ ສະບາຍດີ. ສະບາຍດີ.